ຕ້ອນຮັບພີ່ນ້ອງສູ່ວັນທີ 10 ຂອງ 10 ວັນແຫ່ງການອະທິຖານ, ເຊິ່ງຢູ່ໃນຫົວຂໍ້ ຢ່ານຳພາພວກຂ້ານ້ອຍເຂົ້າສູ່ການທົດລອງ. ຢາໂກໂບບົດທີ 1 ຂໍ້ທີ 13 ໄດ້ກ່າວວ່າ, ຄວາມຊົ່ວຈະມາຫຼໍ່ລວງພະເຈົ້າໃຫ້ຫຼົງບໍ່ໄດ້, ເພາະພະອົງເອງກໍບໍ່ຊົງຫຼໍ່ລວງຜູ້ໃດໃຫ້ຫຼົງຈັກເທື່ອ. ພະອົງເປັນຄວາມຮັກ, ພະອົງບໍ່ໄດ້ຫຼໍ່ລວງຜູ້ໃດ. ພວກເຮົາໄດ້ທົດລອງພວກເຮົາເອງ. ຢູ່ໃນຢາໂກໂບບົດທີ 1 ຂໍ້ 14 15. ພະເຢຊູບໍ່ໄດ້ໝາຍຄວາມວ່າ ພະເຈົ້າທົດລອງເຮົາສູ່ຄວາມບາບ ແລະ ພວກເຮົາຄວນທູນຂໍຕໍ່ພະອົງບໍ່ໃຫ້ຍູ້ເຮົາໄປສູ່ຄວາມບາບ. ໃນປະໂຫຍກຄຳອະທິຖານຂອງພະເຢຊູໄດ້ກ່າວວ່າ, ບໍ່ຕ້ອງນຳພາຂ້ານ້ອຍສູ່ການທົດລອງ. ມັນໝາຍຄວາມວ່າບໍ່ຕ້ອງປະປ່ອຍໃຫ້ຂ້ານ້ອຍຢູ່ຕາມລຳພັງ, ເພາະວ່າຂ້ານ້ອຍຈະຕົກສູ່ຄວາມບາບ. ບາງເທື່ອພະເຈົ້າອະນຸຍາດໃຫ້ພວກເຮົາເຂົ້າສູ່ສະຖານະການຍາກລຳບາກໃດໜຶ່ງ ເພື່ອຈະຊ່ວຍໃຫ້ພວກເຮົາເຂົ້າໃຈເຖິງຫົວໃຈຂອງພວກເຮົາ ແລະ ສະພາບຈິດວິນຍານຂອງພວກເຮົາ, ເພື່ອຈະເປີດຕາພວກເຮົາໃຫ້ເຫັນວ່າເຮົາເປັນແນວໃດ. ເມື່ອເຮົາຮູ້ວ່າເຮົາເປັນແນວໃດ, ບາບຫຼາຍສ່ຳໃດ ແລະ ຮູ້ວ່າຕ້ອງການພະເຢຊູຫຼາຍສ່ຳໃດ, ພະອົງຮຽກເອີ້ນເອົາພວກເຮົາໃຫ້ພາວະນາອະທິຖານແບບຢ່າງບໍ່ຢຸດຢັ້ງ, ຢ່າງຕໍ່ເນື່ອງ ແລະ ໃຫ້ພວກເຮົາເດີນຕາມທາງຂອງພະອົງ, ມອບທຸກຢ່າງໃນຊີວິດຂອງເຮົາໃຫ້ກັບພະອົງ. ຂໍໃຫ້ເຮົາຕິດສະໜິດຢູ່ກັບພະອົງ, ບໍ່ໃຫ້ເຮົາຫ່າງຈາກພະອົງໄປ. ພະອົງໄດ້ສັນຍາໃຫ້ກັບພວກເຮົາຢູ່ໃນຢາໂກໂບບົດ 4 ຂໍ້ 8 ວ່າ, ເມື່ອພວກເຮົາຫຍັບເຂົ້າໃກ້ພະອົງຫຼາຍສ່ຳໃດ, ພະອົງຍິ່ງຈະຫຍັບເຂົ້າໃກ້ເຮົາຫຼາຍສ່ຳນັ້ນ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.